ສະບາຍດີພີ່ນ້ອງ ມາພົບມາພໍ້ຂ້າພະເຈົ້າເນາະ. ດົນແລ້ວບໍ່ໄດ້ພໍ້ໜ້າພໍ້ຕາກັນພີ່ນ້ອງເອີຍ ບໍ່ໄດ້ເຮັດຄລິບເຮັດຫຍັງລົງໃຫ້ພີ່ນ້ອງເບິ່ງເນາະ. ມື້ນີ້ຊິພາພີ່ນ້ອງມາກິນຕຳຫອຍຄາງພີ່ນ້ອງ. ມັນຊິເປັນແນວໃດຕຳຫອຍຄາງເນາະ. ມື້ນັ້ນຕຳຫອຍແຄງ ມື້ນະ ມື້ນີ້ຊິຕຳຫອຍຄາງ. ເອົາ ກ່ອນຊິຮັບຊົມຄລິບກໍຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ. ບໍ່ວ່າຊິເປັນພີ່ນ້ອງທາງຝັ່ງໄທກໍແລ້ວກັນເນາະ ຝາກຕິດຕາມຊ່ອງຂ້າພະເຈົ້າເນາະ ສີສະຫວັນນ້ອຍອ່ອນເນາະ. ຝາກຕິດຕາມເດີພີ່ນ້ອງເດີ ຝາກເຂົ້າໄປກົດໄລກົດແຊໃຫ້ແດ່. ຢ່າລືມກົດກະດິ່ງເດີພີ່ນ້ອງເດີ ເຂົ້າໄປຕິດຕາມເນາະ ເພື່ອຊິບໍ່ພາດຄລິບຕໍ່ໄປພີ່ນ້ອງ. ເອົາ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ມາ ເຕັມກະໂຕກເລີຍ ກິນຜູ້ດຽວ ຫອຍຄາງ. ມາ ເບິ່ງແດ່ນີ້ ໂອ້ຍ ພີ່ນ້ອງເອີຍ ມັນຢາກແດດຈັກໜ່ອຍພີ່ນ້ອງ. ຢູ່ໃນຮົ່ມມ່ວງຄືເກົ່າ ຮົ່ມມ່ວງນ້ອຍ ມັນແດດ ສອງສາມມື້ຄືຫຼັງເພິ່ນວ່າໜາວ. ໄປກ່ອນ. ຄັກຄືກັນເດ້ພີ່ນ້ອງເອີຍ. ລືມເອົາບ່ວງມາ ລືມເອົາບ່ວງມາຊົນນະ. ເຫັນບໍ່? ຄັກ. ຫ່າງຫາຍໄປເນາະ ບໍ່ໄດ້ເຮັດຄລິບໃຫ້ພີ່ນ້ອງລົງເນາະ ລົງໃຫ້ພີ່ນ້ອງເບິ່ງເນາະ. ຕຳເອງ ກິນເອງ. ແຊບເດີພີ່ນ້ອງເອີຍ. ຂອງແກ້ມມີຜັກກາດ ຂອງແກ້ມລືມບອກ. ຫອຍແຄງໜ້ອຍໆ. ເຂົາໜ່ວຍໃຫຍ່ ນີ້ພີ່ນ້ອງ ຫອຍ ໂອ້ຍ ຄັກແທ້ໆ. ຈ້ຳນ້ຳພໍດີ. ເປັນຫອຍຄາງ ກໍຊິຄາງເບິດຄືນບໍ່ຈັກ. ຊື້ນຳເຮຍນ້ອຍຢູ່ຕະຫຼາດເນາະ. ຕະຫຼາດໃຫຍ່ສະຫວັນໄຊເຮົາເນາະ. ໃຜກາຍໄປກາຍມາກໍຊື້ຊ່ອຍເພິ່ນເດີພີ່ນ້ອງເດີ. ເຮຍນ້ອຍ ມັນຂາຍຫອຍຢູ່ຫັ້ນ. ເພິ່ນບໍ່ໃຫ້ສະປອນເຊີດອກ ໂຄສະນາໃຫ້ເພິ່ນ. ບາ ເຂົ້າທ່າທຳເພື່ອບາດ. ມີແຕ່ໜ່ວຍໃຫຍ່ໆ. ຄາງວຶນໆ. ຫອຍຄາງ. ແຊບໆ ພີ່ນ້ອງເອີຍ ໜ່ວຍໃຫຍ່. ດັງລະ. ຫ່າງຫາຍຈາກພີ່ນ້ອງເນາະ ມີເວລາພີ່ນ້ອງເອີຍ. ມື້ອື່ນນີ້ອອກງານເນາະ ມື້ອື່ນນີ້ອອກງານໄປຮ້ອງເພງ ມື້ອື່ນບໍ່ໄດ້ເຮັດຄລິບເລີຍພີ່ນ້ອງເອີຍ ອອກງານໄປຮ້ອງເພງ. ນ້ຳສີສາງ. ກິນກັບຜັກກາດເຂົ້າກັນຢູ່ໃດ໋ ຫາບໍ່ຄັກເທົ່າຜັກກາດຫີນເນາະ. ອັນຜັກກາດຫີນນີ້ບະ ແມ່ໂຕຫອຍ. ວ່າຊິຊອຍຈຸ ມື້ໜ້າພຸ້ນແຫຼະ ຊອຍຈຸ ມີເວລາກ່ອນ ຊອຍຈຸແຊບໆ ຈັກບາດເນາະ ພີ່ນ້ອງເນາະ. ແດດລະ ແດດສ່ອງລະ. ແດດສ່ອງ ພີ່ນ້ອງເອີຍ. ສຽງບັກດົງກວ່າກໍດັງແດ່. ໂອ້ຍ ແມ່ເຖົ້າຢູ່ຂ້າງເຮືອນ. ຫອຍມີໜ່ວຍໃຫຍ່ມາ. ແດດສ່ອງແຮງເນາະ. ຢ່າລືມຕິດຕາມເດີພີ່ນ້ອງເດີ ຢ່າລືມກົດໄລກົດແຊພ້ອມເນາະ. ກໍເປັນກຳລັງໃຈ ມັກເຮັດຄລິບຫຍັງກໍຄອມເມັນມາໃຕ້ຄລິບເນາະ. ບໍ່ເບິດດອກພີ່ນ້ອງເອີຍ ຂ້ອຍນະ ຫອຍໂລປາຍເນາະ ໃຫ້ມັນເຫຼືອບໍ່ຫຼາຍດອກ. ຝາກກົດໄລກົດແຊອີກເດີພີ່ນ້ອງເດີ ບໍ່ວ່າຊິເປັນພີ່ນ້ອງທາງຝັ່ງໄທກໍແລ້ວກັນເນາະ. ຝາກກົດໄລກົດແຊ ກົດຕິດຕາມ ສີສຸວັນນ້ອຍອ່ອນເນາະ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າ. ຝາກແດ່ເດີຄັບເດີ. ສຸດທ້າຍນີ້ກໍຊິຂໍອວຍພອນໃຫ້ພີ່ນ້ອງຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ຈະເລີນໜ້າທີ່ການງານເນາະ. ສຸດທ້າຍນີ້ກໍຂໍກ່າວຄຳວ່າ ສະບາຍດີເນາະ.